ບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວອິນຕອງອີກແລ້ວພີ່ນ້ອງ. ມາພີ່ນ້ອງ ມື້ນີ້ຈະມາເກັບພາບໃນການແຕ່ງກິນພີ່ນ້ອງ ມີອາຫານການກິນວ່າຊິມີຫຍັງແດ່. ໄປເບິ່ງພີ່ນ້ອງ ໄປພີ່ນ້ອງ ໄປເບິ່ງປາສາກ່ອນ ປາປີ້ງ ປາຄໍ່ພີ່ນ້ອງ ປາຄໍ່ປີ້ງ. ມື້ນີ້ເດີ ມີອັນກິນປ່ຽນໄປພີ່ນ້ອງ ມື້ວານນີ້ກິນປານິນພີ່ນ້ອງ ມື້ນີ້ນີ້ກິນປາຄໍ່ ປາຄໍ່ປີ້ງ ແລ້ວກະມີແກງປາເຂັງພີ່ນ້ອງ ປາເຂັງນຳ. ປາຫຍັງນີ້ ຄືບໍ່ເອົາຖ້ວຍນີ້ ແກງປາຫຍັງ ປາດຸກພີ່ນ້ອງ ປາດຸກ ປາດຸກບ້ານນາ ປາເຂັງ ປາດຸກ ອັນກິນປ່ຽນໄປຕະຫຼອດພີ່ນ້ອງເອີຍ ອັນຢູ່ອັນກິນຈະຕ້ອງປ່ຽນ. ນີ້ ປາດຸກບ້ານໃຫຍ່ ໂອ້ ປາດຸກພັນ ປາດຸກພັນ ຄົບ ອາຫານການກິນ ຫົວຕາ ຫົວປານ້ອຍໆ ຕາ. ອ້ອມບ່ວງໜາແທ້. ນາງຄືປາດຸກພັນອະ. ມາກິນປາຄໍ່ ໃຫ້ປານິນນະ ບໍ່ໄປເພາະເມື່ອວານນີ້. ຢູ່ເມືອ ຢູ່ເມືອບ້ານນະ. ມັນຈະບໍ່ ຈັບລູກ ແລ້ວເມືອ. ແລ້ວເຂົາເຂົ້າການເມືອ. ຢູ່ທາງນີ້ແມ່ປານນີ້ມັນຍາກ ມັນບໍ່ເປັນປານ ຕົວນີ້ເປັນປານ ແລ້ວມັນກໍສະບາຍ. ຊົງຜົມຄືກະສືນີ້ນະ. ໜູ ໜູ. ໄປກ່ຽວມັນຈະແມ່ແຈມອີກອະ. ໄປກ່ຽວມັນ ໄປກ່ຽວ ໄປກ່ຽວມັນມີໃນນີ້. ໄປກ່ຽວ ກ່ຽວມັນເປັນເນັດ ແລ້ວກໍໄປຢູ່ເພາະບ່ອນ. ໃຫ້ກ່ຽວຈະແມ່ນຢູ່ນັ້ນ ໃຫ້ມັນໄດ້ສອງມື້.